100% ເລີຍ ຖາມລາວ ແຕ່ວ່າລູກເພິ່ນເປັນອອກແນວຝຣັ່ງ. ຜູ້ເອື້ອຍຫັ້ນກໍຍັງຊື່ອອກຝຣັ່ງຢູ່ ແຕ່ວ່ານ້ອງຊື່ຫຍັງກໍວ່າ ປ່າໄມ້ ມັນກໍຄົນລະຂົ້ວກັນເລີຍພີ່ນ້ອງ. ໂອເຄ ອັນນີ້ເຮົາຊິໄປຫາຄອບຄົວອື່ນຕໍ່ ດຽວຖ້າຕິດຕາມເບິ່ງເດີພີ່ນ້ອງ ເຮົາຊິໄປຫາຜູ້ໃດ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ດຽວພໍ້ກັນໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍພີ່ຊິຂໍຕົວໄປກ່ອນ. ສະບາຍດີ. ຜູ້ນີ້ແຫຼະພີ່ນ້ອງ ຝຣັ່ງ ແລ້ວກໍມີອີກຜູ້ໜຶ່ງ ມານັ່ງລົງ ລາວຊິຢ້ານຫັ້ນນະ ໄປຮ້ອງໃສ່ລາວ. ເບິ່ງອີ່ຫຼ້າ. ສະບາຍດີເອື້ອຍ. ສະບາຍດີ. ອັນນີ້ນີ້ງານສົບຜູ້ໃດເສຍເອື້ອຍ? ລຸງຂອງເອື້ອຍນີ້ແຫຼະ. ລຸງ. ແມ່ນ. ເພິ່ນເປັນມະເຮັງແມ່ນບໍ່? ແມ່ນ. ເມື່ອກີ້ນີ້ຖາມ ຜູ້ກີ້ນີ້ລູກລາວເນາະ? ແມ່ນ ລູກລາວ. ໂອ້ຍ ຮັບແລ້ວ ໄດ້ຊຸດງາມແລ້ວ. ຮັບ. ໃສ່ໄດ້ຢູ່ຕິ? ໄດ້. ອາບນ້ຳກ້ຽງໆ ໃສ່ຊຸດງາມ. ຜູ້ນີ້ກໍເປັນຕາແພງຂະໜາດ. ບັດພີ່ນ້ອງເຈົ້າບັດອອກແບບນີ້ເບິດເນາະ. ແມ່ນ. ຜູ້ໃດຍັງບໍ່ທັນໄດ້ເບິ່ງຄລິບກ່ອນໜ້ານີ້ ກັບໄປເບິ່ງໄດ້ເດີພີ່ນ້ອງ ກໍປີຖ່າຍ. ອັນນັ້ນກໍພີ່ນ້ອງກັນ ແຕ່ວ່າຜູ້ນັ້ນອອກຝຣັ່ງຄັກແນ່. ແມ່ນ. ອັນນີ້ກໍຄື ຄັນຊິວ່າກໍ ເຈົ້າເຄີຍເຫັນບໍ່ເອື້ອຍ ຜູ້ອັນສະແດງໜັງອັນນັ້ນນະ ຄືກັນເປະເລີຍອັນນີ້ນະ. ເອື້ອຍບໍ່ເຄີຍເບິ່ງ. ທີ່ຍົດນັ້ນນະພີ່ນ້ອງ. ຊື້ຊຸດມາໃຫ້ເພິ່ນມື້ນີ້ ລາວດີໃຈນອນເລີຍ. ດີໃຈຈົນຫຼັບ. ຫຼັບ. ປຶ້ມໃຈແຮງ. ເພິ່ນເສຍໄດ້ຈັກມື້ແລ້ວອັນນີ້ນະ? ມື້ວານນີ້ຕອນ 2 ໂມງ. ມື້ວານນີ້ 2 ໂມງ. ເປັນມະເຮັງເນາະ. ແມ່ນ. ອາຍຸເພິ່ນຈັກປີກໍເອື້ອຍ? ອາຍຸໄດ້ແລ້ວ 50. ປະມານ 50. ເປັນລຸງບໍ່? ແມ່ນ ເປັນລຸງ. ເອົ້າ ເປັນອ້າຍພໍ່ ຫຼື ອ້າຍແມ່ເຈົ້າເອື້ອຍ? ບໍ່ ອັນນ່າ ແມ່ຂອງນ້ອງຂ້ອຍນະ ກັບພໍ່ຂອງຂ້ອຍນະ ເປັນເອື້ອຍນ້ອງກັນ. ແມ່ລາວເປັນເອື້ອຍ ພໍ່ຂ້ອຍເປັນນ້ອງ. ເອີ້ນຊິວ່າກໍເປັນລຸງແບບລຸງເຂີຍເນາະ. ແມ່ນ. ເປັນເຂີຍ. ຊິວ່າ ເຈົ້າກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ໄມ່ກິນ ເຮັດວຽກງານນັ້ນງານດີນີ້. ແມ່ນ ຢູ່ກັບນ້ອງນີ້ແຫຼະ. ເຮັດວຽກບໍ່ໄດ້ກິນເຂົ້າເລີຍ? ຍັງ. ກາງຄືນກໍບໍ່ໄດ້ນອນມື້ວານ. ບໍ່ໄດ້ນອນເລີຍ. ເມື່ອຄືນເລີຍໜຶ້ງເຂົ້າເຮັດວຽກຊ່ອຍນັ້ນແຫຼະ. ອັນນີ້ກໍຢາກຫຼັບ ເຂົ້າກໍບໍ່ໄດ້ກິນ. ເຈົ້າບໍ່ໄດ້ນອນແລ້ວບໍ່ນີ້? ໄດ້ນອນແລ້ວ? ຕື່ນເມື່ອກີ້ນີ້. ພັກຜ່ອນເອື້ອຍ ລະວັງເປັນວິນເປັນວຽນອີ່ຫຍັງ ມັນຊິຍາກ ເຮົາພັກຜ່ອນບໍ່ພຽງພໍ. ລູກນີ້ກະເອົາໄປໄວ້ກັບຍ່າແມ່ນບໍ່? ແມ່ນ. ລຸງສ່ຽວຂ້ອຍກໍໄປພັກຢູ່ພຸ້ນ ໄປຢູ່ນຳແມ່ຍ່າ. ແມ່ໄປເຮັດວຽກຊ່ອຍຢູ່ເຮືອນດີພີ່ນ້ອງ ງານສົບ ບໍ່ມີຜູ້ໃດເບິ່ງລູກ. ບໍ່ໄດ້ຂັດບໍ່ໄປຢູ່ພຸ້ນນະ? ຈັກມື້ລະເອື້ອຍໄປຢູ່ເຮືອນຍ່າ? ມື້ວານນີ້ລະໄປຢູ່. ໄປຢູ່ວານນີ້. ມື້ນີ້ກໍບໍ່ຢາກກັບ ຈົນແລ້ວສົບນີ້ກ່ອນ ຂ້ອຍຈັ່ງໄປເອົາລາວ. ພໍດີເພິ່ນເຈົ້າມາກໍມາເອົາລາວ ໄປເອົາລາວເລີຍ. ຄົນພັດ ໃຄແຕ່ລູກເຈົ້ານະຈົບເນາະ ໄປຢູ່ພຸ້ນກໍບໍ່ໄດ້ຂັດບໍ່ໄດ້ອີ່ຫຍັງ. ແມ່ນ. ລາວກໍໃຫ້ຂ້ອຍໄປພຸ້ນຕະຫຼອດ ແຕ່ແບບຂ້ອຍໄປກໍຄິດຮອດຜົວ ກໍບໍ່ຢາກໄປປານໃດ. ລາວວ່າ ແມ່ເອີຍ ເມື່ອຍແລ້ວ ຢູ່ເຮືອນແມ່ເຖົ້ານະ ໄປຢູ່ເຮືອນເຮົາເອງ ດົນແລ້ວຢູ່ນີ້ ໃຫ້ເມືອພຸ້ນ. ເພິ່ນກໍຢາກໃຫ້ເມືອໄປຢ້ຽມໄປຢາມເນາະ. ແມ່ນ. ແຕ່ວ່າໄປວັດ ຄືວ່າແຫຼະ ຜົວເສຍໄປ ຄິດຮອດຜົວເນາະ ໄປຮອດພຸ້ນ. ແມ່ນ. ເອື້ອຍ ຂໍອະນຸຍາດຖາມ ຜົວເຈົ້າເປັນອີ່ຫຍັງເສຍກໍ? ນອນໄຫຼ. ເພິ່ນນອນໄຫຼ. ແມ່ນ. ນອນໄຫຼຕາຍເນາະ. ແມ່ນ. ໂອ້ ກ່ອນໜ້ານັ້ນເພິ່ນມື້ເຮັດວຽກມາເມື່ອຍໆນີ້ບໍ່? ແມ່ນ ຕອນແລງລາວອອກວຽກນະ 1 ໂມງ ບາງທີເຂົ້າວຽກກໍ 5 ໂມງແລງ. ຕອນລາວເສຍຫາເຂົ້າວຽກ 5 ໂມງແລງ ແລ້ວກໍ 7 ໂມງແລງກໍລາວເສຍ. ນອນຄ້າຍໆແບບຄືນອນພັກຜ່ອນນີ້ແມ່ນບໍ່? ແມ່ນ ຍັງບໍ່ຮອດຊົ່ວໂມງເດ້ ແລ້ວກໍປ່ຽນກັນ. ສົມມຸດວ່າຄັນວ່າລາວເຮັດ 8 ໂມງ ໝູ່ກໍເຮັດແຕ່ 7 ໂມງ ລາວກໍນອນ 7 ໂມງຕອນນັ້ນ ແລ້ວກໍຮອດ 8 ໂມງ ໝູ່ກໍປຸກ ຮ ປ່ຽນ ຊົ່ວໂມງລາວ ປ່ຽນເວນກັນເນາະ. ແມ່ນ ປ່ຽນກັນເຮັດ. ລາວເຮັດວຽກອີ່ຫຍັງເອື້ອຍ? ເຮັດວຽກອັນໃດ ແປ້ງມັນຕົ້ນນີ້ແຫຼະ ໂຮງງານນີ້. ເຮັດວຽກຢູ່ໂຮງງານ. ແມ່ນ. ປ່ຽນເວນກັນ ກະຊິວ່າກະປ່ຽນກັນນອນນັ້ນແຫຼະເນາະ. ແມ່ນ. ເຮັດຕະຫຼອດເລີຍ. ປ່ຽນກັນ. ໃຫ້ໄປນອນພັກຜ່ອນບັດໄຫຼຕາຍ. ຂ້ອຍໄດ້ຍິນບໍ່ໃຈເວົ້າໃຫ້ຟັງຄ່າວໆ ແຕ່ວ່າມື້ນັ້ນບໍ່ໄດ້ຖາມເຈົ້າວ່າເປັນອີ່ຫຍັງເສຍແທ້. ຮູ້ແຕ່ວ່າພໍ່ຜູ້ນ້ອຍນີ້ເສຍ ໄດ້ລູກມາພັດລູກບໍ່ທັນໃຫຍ່ຊ້ຳເນາະ. ແມ່ນ. ເອີ ຕົນຈັ່ງໃດກໍເສຍໃຈນຳເດີເດີ. ໂດຍ ສູ້ໆ ລ້ຽງລູກກັນ. ໂດຍ ຂອບໃຈ. ຈັກໜ້ອຍກໍໃຫຍ່ແລ້ວຜູ້ນີ້ນະ. ຊິກິນເຂົ້າຢູ່ບໍ່ເອື້ອຍ? ມື້ນີ້ກິນລົງຢູ່ບໍ່? ເມື່ອຍແບບນີ້. ກໍລົງ ລົງແບບນີ້ແຫຼະ. ຈັ່ງໃດກໍຕ້ອງໄດ້ກິນຫັ້ນແຫຼະ ເພາະວ່າເຈັບກະເພາະຫັ້ນແຫຼະ. ເຂົ້າຍັງຢູ່ບໍ່ເອື້ອຍ? ເຂົ້າເຈົ້ານະ. ໝົດແລ້ວ. ໝົດແລ້ວ. ແມ່ນ. ແນວຢູ່ແນວກິນໄດ້ຍັງຢູ່ບໍ່? ກິນມານັ້ນແຫຼະ. ເອີ ກິນຢູ່ນະ. ດຽວຈັກໜ້ອຍຂ້ອຍແບ່ງເຂົ້າມາໃຫ້ເຈົ້າອີກ. ມື້ນັ້ນນະໄດ້ຈັກມື້ຂ້ອຍເອົາມາໃຫ້ນັ້ນ? ສອງມື້. ປະມານສອງມື້ເນາະ. ແມ່ນ ໄດ້ແຕ່ສອງມື້. ເພາະວ່າຈະເຈີຢູ່ນີ້ກໍຊິໄດ້ມາຫາລາວຕະຫຼອດຢູ່ ເພາະວ່າເຮືອນເຈົ້າມັນຢູ່ແຄມທາງ ແລ້ວມັນເປັນທາງຜ່ານ ຂ້ອຍຜ່ານໄປຜ່ານມາຕະຫຼອດ. ຊິໄດ້ຂຶ້ນໄປຊາຍແດນອີກມື້ນີ້ນະ. ຢ້ານຄ່ຳໝົດແລ້ວພີ່ນ້ອງ ມື້ນີ້ເຮົາຊິກັບຮອດເຮືອນ. ແຕ່ມາແວ່ຫາເຫັນເຂົາເຈົ້າຢູ່ນີ້ ຂ້ອຍກໍຄິດວ່າ ເອີ ຈັກເຮືອນດີ ຫຼືວ່າເຮືອນດອງ ເບິ່ງເຂົາເຈົ້າກິນເຫຼົ້າ ຄືຄິດວ່າເຮືອນດອງ ແຕ່ເຮືອນດີ ເຮືອນດີກໍເຮືອນດີລຸງລາວນີ້ແຫຼະພີ່ນ້ອງ. ເບິ່ງເຮືອນຊານບ້ານຊ່ອງ. ຝົນຕົກບໍ່ມື້ນີ້ກະ? ບໍ່ໄດ້ຕົກຕິ? ບໍ່ໄດ້ຕົກ. ມື້ວານນີ້ຕົກບໍ່? ມື້ວານນີ້ກໍບໍ່ໄດ້ຕົກ ມື້ຄືນນີ້ຕົກ ມື້ວານນີ້ບໍ່ໄດ້ຕົກ. ເຂດນີ້ມັນຕົກບໍ່ຄືກັນ ຢູ່ແຖວບ້ານຂ້ອຍຈັ່ງນີ້ກະ ມັນກໍບໍ່ໄດ້ໄກປານໃດດອກ ແຕ່ວ່າຝົນມັນຕົກບໍ່ທົ່ວຟ້ານະ. ບ້ານຂ້ອຍຕົກແຮງແທ້ແຮງວ່າ ໄຄແນ່ ຄັນຕົກຢູ່ນີ້ນະ ອຸກແລ້ວ ນອນກໍນອນບໍ່ໄດ້ເນາະ. ແມ່ນ. ເອົາລູກໄປຝາກຢູ່ເຮືອນຍ່າພັດ ກໍຊິໄປກໍຈັກຊິໄປແນວໃດ. ຜູ້ໃດເປັນຄົນເອົາໄປຝາກເອື້ອຍ? ເອື້ອຍໄປຝາກເອງ. ໄປຝາກເອງ ແລ້ວກໍໄປຢ້ຽມຢາມເພິ່ນເນາະ. ແມ່ນ. ໄປແລ້ວກໍຄືວ່າແຫຼະພີ່ນ້ອງ ຄິດຄືຮອດຜົວເນາະ. ໄປຝາກຢູ່ແຄມທາງ ລາວຂຶ້ນໄປເອງ. ບ້ານຫຍັງເກາະ ບ້ານຫຍັງ? ບ້ານແກ້ງທອງ. ແກ້ງທອງ ຢູ່ຕິດນີ້ບໍ່? ແມ່ນ. ຍ່າງໄປກໍແປັບດຽວໜຶ່ງ ເຈົ້າຢູ່ນີ້ນີ້. ໄປ. ເຈົ້າໄປແຕ່ເທື່ອເຈົ້າກໍຍ່າງໄປເບີຍ? ບໍ່ ອັນນັ້ນ ຢືມລົດເຂົາ. ຢືມລົດ ຫຼືວ່າບາງເທື່ອກໍໃຫ້ເຂົາເຈົ້າໄປສົ່ງແມ່ນບໍ່? ແມ່ນ. ແຕ່ມີລົດມໍເຕີໄຊ ໄປກັບຫຼາຍຄົນກໍຍ່າງ ໄປຜູ້ດຽວກໍໃຫ້ເຂົາໄປສົ່ງ. ຍາກເນາະ ບໍ່ທັນໄດ້ລົດ ຄືວ່າແຫຼະ ຫາເງິນກໍຍັງບໍ່ທັນໄດ້ເນາະ. ແມ່ນ. ຫາເງິນຊື້ເຂົ້ານີ້ກໍພໍແຮງແລ້ວ ຊິຫາເງິນໄປຊື້ລົດ. ຫາເງິນຊື້ເຂົ້າກໍໄດ້ບຸນແລ້ວ. ຊື່ເຈົ້ານີ້ບໍ່ໄດ້ຂໍຫຍັງຫຼາຍເນາະ ແຕ່ລະມື້ນີ້ຂໍແຕ່ມີເຂົ້າກິນແລ້ວກໍແລ້ວເນາະ. ແມ່ນ. ແນວຢູ່ແນວກິນນະ ບໍ່ໄດ້ຄິດດອກ ເຮົາເຮັດແຈ່ວເຮັດຫຍັງກິນກໍໄດ້ເນາະເນາະ. ແມ່ນ. ບາງເທື່ອກໍໄປຫາໜໍ່ໄມ້ມາກິນ ແຕ່ວ່າທີ່ຫຼັກກໍຄືຕ້ອງມີເຂົ້າ. ແນວນີ້ແຫຼະ ເຮົາໄປຫາຄອບຄົວໃດ ເຮົາກໍຕ້ອງແບ່ງເຂົ້າໃຫ້ເຂົາເຈົ້າ ເຖິງຊິບໍ່ຫຼາຍ ແຕ່ກໍພໍໃຫ້ເຂົາເຈົ້າໄປກິນນຳມື້ສອງມື້ ກໍມື້ໜ້າເຮົາມາຫາເຂົາໃໝ່. ກໍທາງຜູ້ໃຫຍ່ໃຈດີເພິ່ນແນະນຳເຂົ້າມາເລື່ອງແບບນີ້ ໄປກໍເອົາໃຫ້ຫຼາຍ ຄືສົມມຸດວ່າ ຂ້ອຍເຄີຍເອົາໄປໃຫ້ຄອບຄົວໜຶ່ງ ສາມສີ່ກະສອບ ເຂົາເຈົ້າກິນບໍ່ຮອດເດືອນຊ້ຳ ແປັບດຽວໝົດ. ແລ້ວກໍຄັນວ່າມີຫຼາຍພັດຢາກຂີ້ຄ້ານ ບາງຄອບຄົວນະ. ຢ້ານວ່າແບບຫຼາຍຄົນບໍ? ແມ່ນ. ຄືເຮືອນອື່ນນີ້ຫົກຄົນ ສອບໜຶ່ງກໍເປັນເດືອນ. ສອບໜຶ່ງເປັນເດືອນ ຫົກຄົນກໍມີແຕ່ຜູ້ໃຫຍ່ແມ່ນບໍ່? ແມ່ນ ມີແຕ່ນ້ອງສາວຂ້ອຍກັບລູກຂ້ອຍນີ້ນ້ອຍ. ນ້ອງສາວເຈົ້າກໍນ້ອຍບໍ່ເອື້ອຍ? ໃຫຍ່ແລ້ວ. ປະມານຈັກປີລະ? 13 14 ນີ້ແຫຼະ ແຕ່ຄົນໃຫຍ່ ແລ້ວຄົນຕຸ້ຍ. ກໍເປັນສາວແລ້ວເນາະ ສ່ຳນັ້ນເນາະ ມີແຕ່ນ້ອຍກໍນ້ອຍແຕ່ຜູ້ດຽວນີ້ແຫຼະ. ແຕ່ເຂົາບໍ່ກິນປານໃດ ເຂົ້າສອບໜຶ່ງຂ້ອຍຊື້ກໍເປັນເດືອນ. ມັນກໍບໍ່ໄດ້ເປືອງ ອີກຢ່າງໜຶ່ງເຈົ້າກໍຫາອີກເນາະ. ແມ່ນ. ເຮັດໄຮ່ເຮັດຫຍັງອີກ. ຄັນຮອດເຄິ່ງແລ້ວກໍພາກັນໄປຫາໜໍ່ໄມ້ ແລ້ວຊື້ເຕີມອີກ. ຫານີ້ຫາໄປຂາຍບໍ່ເອື້ອຍ ໜໍ່ໄມ້ບາງເທື່ອນະ? ບາງທີມື້ກໍມື້ລະ 50 ເອື້ອຍໄດ້ຂາຍຫາ ຖົງໜຶ່ງ 10 ພັນ ບາງທີກໍຂາຍເປັນກອງ ກອງໜຶ່ງ 10 ພັນກໍມີ. ຄັນວ່າໄດ້ຫຼາຍກໍຂາຍເປັນກອງ ຄັນໄດ້ໜ້ອຍກໍຂາຍເປັນຖົງ ພໍໄດ້ຊື້ເຂົ້າເປັນໂລ. ເນາະ ໄດ້ 50 ກະໄດ້ເຂົ້າໄດ້ຈັກກິໂລໜຶ່ງ ໄດ້ແຕ່ 3 ໂລໜຶ່ງເນາະ. ແມ່ນ. ເບິ່ງ ສາມຄົນໄປຫາ ຄືຊິຮັກແທ້ພີ່ນ້ອງ ບໍ່ຮັກຕິເນາະເອື້ອຍເນາະ. ນອນແລ້ວ. ດີໃຈແຮງ ໄດ້ເຄື່ອງຈົນຫຼັບ. ອັນນີ້ ຜູ້ນີ້ພັດອອກຄ້າຍໆແບບລູກເຄິ່ງ. ໂທລະສັບຮ້ອນແຮງພີ່ນ້ອງ ຈົນມັນຕັດ. ດຽວບ່າວວິລລີຖ່າຍຕໍ່ ດຽວໄປຊິໄປຫາຕັກເຂົ້າຕັກຫຍັງໄປໃຫ້ນ້ອງ. ຖົງຢາງເຮົາຍັງຢູ່ບໍ່ເດ້? ບ່າວວິລລີກຳລັງໄດ້ ອໍ ໂທລະສັບຮ້ອນແຮງ ຮ້ອນວ່າ. ສະບາຍດີເດີພີ່ນ້ອງ. ເອົາເອື້ອຍ ອັນນີ້ເອົາໄວ້ກິນເດີ. ຂອບໃຈເດີ. ເອົາໄວ້ສູ່ລູກກິນນັ້ນແຫຼະ. ດີໃຈແຮງຈົນຫຼັບ ລູກໄດ້ເຄື່ອງ. ນຸ່ງກະໂປງບໍ່? ເຂົ້າໃຈຊື້ມາໃຫ້ບໍ່? ແມ່ນ ດີໃຈຈົນຫຼັບ. ອັນນີ້ເປັນເຂົ້າບໍ່? ເຂົາເອົາໃຫ້ເປັນປາກະປ໋ອງ ແລ້ວກໍມີຢູ່ໃນເຮືອນເນາະ. ວ່າເຮືອນເຈົ້າເອົ້າຂະໜາດເລີຍເນາະເອື້ອຍເນາະ. ມັນຮ້ອນເນາະຢູ່ນີ້ເນາະ. ສັງກະສີ. ສັງກະສີຕ່ຳ ຮ້ອນ. ກິນກາເຟ ເມົາກາເຟພຸ້ນຈ້ະ ແມ່ນບໍ່? ຫາກະກິນເທື່ອດຽວນີ້. ແມ່ນ ຍັງເມົາກາເຟລະ ຍັງກາເຟດິບລະ. ໂອ້ ກາເຟຊອງ. ເມົາເລີຍເນາະ. ເມົາແລ້ວ ຍັງເມົາກາເຟນັ້ນ. ກິນກາເຟ ຫາກະກິນເທື່ອດຽວ. ກິນເທື່ອດຽວ. ໃຫ້ເຂົາເຈົ້າກິນ ເດັກນ້ອຍຢ້ານເຂົາເຕັ້ນ ອັນ ຫົວໃຈເຕັ້ນໄວ. ຂ້ອຍກໍເປັນຕັ້ງແຕ່ນ້ອຍ ກິນກາເຟ ຈະເປັນໂລກຫົວໃຈຍ້ອນ. ລາວໃຫ້ກິນ ເອົາໃຫ້ລາວກິນ ແລ້ວກໍລາວຈັບກິນເລີຍ. ເອີ ຈັບກິນເລີຍ. ເບິ່ງລາວຍັງບໍ່ທັນໄດ້ນອນ ເຮັດຊ່ອຍວຽກໝົດຄືນ. ບໍ່ໄດ້ນອນ ເມື່ອຍເນາະ. ບໍ່ໄດ້ນອນໝົດຄືນ. ຍັງບໍ່ໄດ້ນອນໝົດຄືນເລີຍບໍ່? ແມ່ນ. ເຈົ້າກິນກາເຟໃສ່ບໍ່ເອື້ອຍ? ບໍ່ໄດ້ກິນເລີຍ. ບໍ່ໄດ້ກິນ. ອໍ ຊິບໍ່ເປັນວິນບໍ່? ບໍ່ມັກກາເຟ. ເບິ່ງອາກາດດ້ວຍ ອາກາດກໍຮ້ອນອີກ ແຖມບໍ່ໄດ້ນອນ. ຮ້ອນເນາະ. ຄືວ່າແຫຼະ ພີ່ນ້ອງເສຍເນາະ ກໍຕ້ອງຊ່ວຍເຮັດວຽກງານ. ບໍ່ມີໃຜເລີຍ ຜູ້ຍິງມີແຕ່ຂ້ອຍກັບປ້າ ຂ້ອຍໜຶ້ງເຂົ້າ. ເອີ. ແລ້ວຫັ້ນນະ ເຂົານອນແບບຄາລູກນະ ຂ້ອຍກັບຄາລູກຄືກັນ ໄປຝາກນຳແມ່ຍ່າ ແລ້ວກໍຊ່ອຍວຽກລາວ. ເອີ. ບໍ່ມີໃຜຊ່ອຍ ແລ້ວກໍມີແຕ່ຂ້ອຍກັບເອື້ອຍ ປ້າຂ້ອຍສາມຄົນ. ຄົນເຮົາບໍ່ ຄົນບໍ່ຫຼາຍ ພີ່ນ້ອງບໍ່ຫຼາຍເນາະ. ແມ່ນ ມີແຕ່ພີ່ນ້ອງຊຸມຂ້ອຍເອງ. ເຮັດຢູ່ເຮັດກິນສ່ວນຫຼາຍມີແຕ່ແມ່ຍິງແມ່ນບໍ່? ມີແຕ່ພີ່ນ້ອງຊຸມຂ້ອຍເອງ ຄົນໃນບ້ານກໍມີແຕ່ແບບເຮືອນໃຜເຮືອນມັນຫັ້ນນະ. ເອີ ເຂົາຢູ່ເຮືອນໃຜເຮືອນມັນເນາະ. ແມ່ນ ຄັນວ່າພີ່ນ້ອງກໍໄດ້ຊ່ອຍກັນ. ແມ່ນ ບັດນີ້ ບໍ່ຄ່ອຍໄດ້ວຸ່ນວາຍນຳກັນ. ຜູ້ນ້ອຍນີ້ຊິຕາຍນະ ບໍ່ໄດ້ຫຼັບບໍ່ໄດ້ນອນ ເຮັດໝົດຄືນໝົດຄືນ. ລະວັງເປັນວິນເປັນວຽນ. ເອີ ອັນນີ້ຫາພະນັກເສຍມື້ວານນີ້ເນາະ. ແມ່ນ. ເສຍມື້ວານ. ສົ່ງສະການມື້ນີ້ບໍ່? ແມ່ນ ສົ່ງແລ້ວ. ເອີ ມື້ແລງນີ້ກໍຄືວ່າເບິດວຽກແລ້ວຕິ? ມື້ແລງວ່າຍັງມີວຽກຫຼາຍບໍ່? ຍັງສາມມື້. ເອີ. ສາມມື້ສາມຄືນ. ຈັກມື້ເອື້ອຍລວມທັງໝົດນີ້? ພໍດີຫ້າມື້ບໍ່ ແບບຊຸມຂ້ອຍນະ ແບບຮີດລາວເທິງມັນຕ່າງ ຮີດບາງກອກມັນຕ່າງ. ຮີດບາງກອກນະແພງກວ່າຊຸມຂ້ອຍອີກ. ແມ່ນບໍ່? ແມ່ນ. ວຽກຄືຊິຍັງຫຼາຍ. ໂດຍ. ເພິ່ນໄປຊ່ອຍວຽກ ເຮົາມາມື້ໜ້າດຽວ ໄດ້ເຄື່ອງໄດ້ຂອງດຽວມາຝາກເດີ. ເອີ ຊຸມເຮົາກໍທີມງານດຽວກັນນີ້ແຫຼະ ກັບເບົາໃຈ ຄືວ່າອັນດຽວກັນນັ້ນແຫຼະ ໄປນຳກັນ. ໂດຍ ຂອບໃຈເດີ. ຂອບໃຈຫຼາຍ. ໂດຍ. ເອົາເດີ ເອື້ອຍເດີ ບັດນີ້ນະ ຂ້ອຍກັບກ່ອນເດີ. ໂດຍ. ດຽວມື້ໜ້າເຂົ້າມາຊິໄປແວະໃໝ່. ໂດຍ. ເຈົ້າຊິໄປຊ່ອຍວຽກກັບເຈົ້າຕໍ່ແມ່ນບໍ່ນີ້? ໂດຍ. ຫານອນ ຫາພັກຜ່ອນແດ່ເດີເຈົ້ານະ. ໂດຍ ໂດຍ ຂອບໃຈ. ດຽວເປັນວິນເປັນວຽນ. ເອົາເອື້ອຍ ສະບາຍດີ. ໂດຍ ຂອບໃຈ. ໂອເຄພີ່ນ້ອງ ເຮົາຊິໄປຫາຄອບຄົວອື່ນຕໍ່ ດຽວຖ້າຕິດຕາມເບິ່ງເດີພີ່ນ້ອງ ຊິໄປຫາຄອບຄົວເປັນຕຸ່ມນັ້ນອີກ. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ໄປຕິດຕາມໃຫ້ກະປີແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ລາວນັ້ນກໍເປັນຕາອີ່ຕົນຂະໜາດໃດແລ້ວພີ່ນ້ອງ ຍັງບໍ່ທັນໄດ້ນອນ ຊ່ອຍວຽກຊ່ອຍງານກັບເຈົ້າ. ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ປີຊິຂໍຕົວກ່ອນ. ສະບາຍດີພີ່ນ້ອງ.